ສະບາຍດີ ສະບາຍດີຍາມເຊົ້າໆ ພີ່ນ້ອງ ຮູ້ແຈ້ງຕາສະຫວ່າງເນາະ. ທັກທາຍສະບາຍດີທ່ານຜູ້ຊົມເຄົາລົບນັບຖື ແລະ ຮັກແພງ, ຍິນດີຕ້ອນຮັບຊ່ອງສະຫຼາດນ້ອຍຄືເກົ່າພີ່ນ້ອງ. ໂອ້ ມື້ນີ້ເປັນວັນທີ 11 ເດືອນ 6 2025 ພີ່ນ້ອງ, ຮູ້ແຈ້ງຕາສະຫວ່າງ. ທັກທາຍສະບາຍດີຍາມເຊົ້າໆ, ກິນເຂົ້າກິນປາໄດ້ບໍ່ນໍທຸກຄົນເນາະ? ລົດກໍບໍ່ຫຼາຍມື້ນີ້ເດີ. ອັບເດດໃຫ້ທ່ານຜູ້ຊົມເບິ່ງ. ລົດບໍ່ຫຼາຍ. ຢູ່ທາງໃນກໍຫຼາຍຢູ່ພີ່ນ້ອງ, ລົດໃຫຍ່. ບາງຄັນກໍອອກແລ້ວເນາະ, ບາງຄັນກໍຍັງບໍ່ອອກ. ຈັ່ງໃດທັກທາຍສະບາຍດີ ສະບາຍດີເດີ ຍາມເຊົ້າໆ. ບັນຍາກາດຄືນນີ້ຝົນຕົກເບິດຄືນພີ່ນ້ອງ. ລົດກໍບໍ່ໄດ້ຫຼາຍ, ຂອງແດ່ກໍບໍ່ໄດ້ຫຼາຍບໍ່ເນາະ. ຍ່າງໄປເບິ່ງຂອງນີ້ກ່ອນ. ສົດຊື່ນ ສົດຊື່ນ ບັນຍາກາດມ່ວນມື້ນີ້ພີ່ນ້ອງ, ເພາະວ່າຝົນຕົກເບິດຄືນ ເລີຍບໍ່ໜາວ ບໍ່ເອົາ ບໍ່ຮ້ອນ ບໍ່ເຢັນພີ່ນ້ອງ. ອໍ ລົດນີ້ຈອດແຕ່ວານນີ້ເດ້. ລົດຄັນນີ້ກໍເປັນລົດໄຟຟ້າພີ່ນ້ອງ, ຈັກແມ່ນລົດໃຜ ຈອດເປັນເດືອນສອງເດືອນແລ້ວ. ອັນນີ້ລົດເຈົ້າຂອງໂຮງແຮມນີ້ພີ່ນ້ອງ. ລົດບໍ່ຫຼາຍປານໃດມື້ນີ້, ບໍ່ທັນໄດ້ມາຕິເນາະ, 7-8 ໂມງພຸ້ນແຫຼະຈັ່ງມາທຳງານ. ເຂົ້າວຽກເຂົ້າງານພີ່ນ້ອງ, ວຽກເຮັດງານເລີ່ມ. ຕື່ນເຊົ້າມາອັບເດດໃຫ້ທ່ານຜູ້ຊົມເບິ່ງ ຜູ້ທີ່ຕິດຕາມຮັບຊົມຄລິບຂອງເບົາເຊັ່ນເມືອງສະຫຼາດນ້ອຍຄືເກົ່າພີ່ນ້ອງ. ແຕ່ວ່າຕອນນີ້ອັນຊ່ອງເກົ່າລະມີບັນຫາພີ່ນ້ອງ, ໃຊ້ຊື່ເກົ່າບໍ່ໄດ້ ຕ້ອງປ່ຽນ. ເອົາ ກໍທັກທາຍສະບາຍດີທ່ານຜູ້ຊົມ, ສະບາຍດີທຸກທ່ານທຸກສະຫາຍເນາະ. ສຳລັບຄລິບນີ້ກໍອັບເດດໃຫ້ທ່ານຜູ້ຊົມເບິ່ງເນາະ, ກໍຊິປະມານສ່ຳນີ້ພີ່ນ້ອງ ຍາມເຊົ້າ ເພາະວ່າອາດຈະຕອນນີ້ອັນຖ່າຍຍາວບໍ່ໄດ້ພີ່ນ້ອງ, ຄລິບຍາວບໍ່ໄດ້, ໂທລະສັບມີບັນຫາ ຄວາມຈຳອາດຊິເຕັມພີ່ນ້ອງເນາະ. ເອົາ ກໍສ່ຳນີ້ກ່ອນ, ທັກທາຍສະບາຍດີທ່ານຜູ້ຊົມ. ສຳລັບຄລິບນີ້ ຄລິບໜ້າພົບກັນໃໝ່, ສະບາຍດີ.